ທຸກຄົນ ປີກາຍນີ້ກໍໂສດ ປີນີ້ກໍໂສດ ປີໜ້າກໍຄືຊິໂສດ ໂສດແບບໂປຣແມັກ 1 ເທຣາໄບເລີຍ. ແລ້ວຄົນໂສດແບບເຮົານີ້ຊິໄປເຄົາດາວຢູ່ໃສທຸກຄົນ? ແລ້ວທຸກຄົນເດ ມີບ່ອນໄປເຄົາດາວແລ້ວບໍ່? ມີຄູ່ເຄົາດາວແລ້ວບໍ່? ແຕ່ວ່າກ່ອນຈະໄປເຄົາດາວ ຫຼືວ່າຊອກຄູ່ເຄົາດາວ ທຸກຄົນຢ່າລືມເຂົ້າໄປອັບເດດແອັບ LDB Trust ເນາະ ເພາະວ່າປັດຈຸບັນນີ້ເພິ່ນໄດ້ເພີ່ມຟັງຊັນໃໝ່ຫ້າຟັງຊັນ. ຟັງຊັນທີໜຶ່ງ Trust Bank ຕອບໂຈດສຳລັບການບໍລິຫານຈັດການລາຍຮັບລາຍຈ່າຍ. ຟັງຊັນທີສອງ Trust Love ເໝາະສຳລັບການເກັບອອມແບບອອນລາຍສຳລັບຄົນທີ່ທ່ານຮັກ. ຟັງຊັນທີສາມ Trust Chat ເນາະ ເອົາໄວ້ສຳລັບໄວລຸ້ນແບບເຮົານີ້ແຫຼະເນາະ ເອົາໄວ້ແຊັດສົນທະນາກັນແບບເປັນກຸ່ມ ຫຼືວ່າບຸກຄົນ ແລະ ກໍນອກຈາກນັ້ນເນາະ ຍັງສາມາດໂອນເງິນໃຫ້ກັນຜ່ານແຊັດໄດ້ອີກ. ຟັງຊັນທີສີ່ Trust Widget ເນາະ ສາມາດນຳເອົາ QR ມາໂຊທີ່ໜ້າຈໍ ແລະ ກໍໂອນຈ່າຍ ຫຼືວ່າສະແກນຈ່າຍໂດຍທີ່ບໍ່ຕ້ອງເຂົ້າແອັບ. ວ້າວ! ແລະ ຟັງຊັນທີຫ້າ Trust Block ເປັນຟັງຊັນທີ່ສາມາດລະງັບບັນຊີຂອງທ່ານໄວ້ຊົ່ວຄາວ ເພື່ອຮັກສາຄວາມປອດໄພບັນຊີຂອງທ່ານນັ້ນເອງ. ແລະ ສຳລັບວິທີອັບເດດກໍພຽງງ່າຍໆ. ສຳລັບໝູ່ເພື່ອນທ່ານໃດທີ່ນຳໃຊ້ iOS ກໍສາມາດເຂົ້າໄປທີ່ App Store ແລ້ວພິມຄຳວ່າ LDB Trust ແລ້ວກໍກົດອັບເດດໄດ້ເລີຍ. ສ່ວນວ່າໝູ່ເພື່ອນທ່ານໃດທີ່ວ່ານຳໃຊ້ Android ເນາະ ກໍສາມາດເຂົ້າໄປທີ່ Play Store ແລ້ວກໍກົດຄຳວ່າ LDB Trust ແລ້ວກໍກົດອັບເດດແບບວິທີດຽວເຊັ່ນກັນເນາະ. ແລະ ສຳລັບໝູ່ເພື່ອນທ່ານໃດທີ່ນຳໃຊ້ Huawei ເນາະ ສາມາດເຂົ້າໄປອັບເດດທີ່ແອັບ Huawei Gallery ແລ້ວເຮັດຕາມຂັ້ນຕອນດຽວກັນໄດ້ເລີຍເດີ. ງ່າຍໆ ສະດວກສະບາຍແບບນີ້ ໝູ່ເພື່ອນຢ່າລືມພາກັນໄປອັບເດດໄດ້ເລີຍເດີ. ສ່ວນວ່າຄົນໂສດນີ້ຊິໄປຊອກຄູ່ເຄົາດາວກັນເດີ. ບາຍບາຍ.